ອັນທີ່ດິນນີ້ຫຍັບໂຕນີ້ຂຶ້ນໄປພຸ້ນກໍແມ່ນຂອງເຈົ້າເບິດເລີຍເນາະ. ແມ່ນແຫຼະ. ເຈົ້າກໍເປັນໂຊກເປັນເຫວເນາະ. ຫົວບົມເຫັນບໍ່? ທາງຫົວບົມໄປພຸ້ນເລີຍແຫຼະ. ກໍເວົ້າໂລດແຫຼະ ຊິເປັນຫຍັງເນາະ ເຮົາຊື້ໄດ້ເຮົາກໍຊື້ ເຮົາບໍ່ຊື້ກໍບໍ່ເປັນຫຍັງເນາະ. ກໍ 50 ລ້ານນັ້ນແຫຼະ. ອໍ 50 ລ້ານຊັ້ນບໍ່? ເອົາ ປາດໂທ້ ສະເພາະເສັ້ນກໍພໍແຮງເນາະ. ທັນມາພີ້ເນາະ. ໂອ້ຍ ເຈົ້າກໍໄດ້ເນາະ ຟັງເພິ່ນນຶກວ່າອັນນີ້ ຄົນລະຕົກໃຈ ນຶກວ່າ 5 ລ້ານກີບ ປະ ໂດຍ ເອົາຮູ້ເງິນ. ອັນແມ່ນຸ່ງເອິງ ໃສລາວຢູ່ໃສ? ຢູ່ເຮືອນບໍ່? ໄປ ດຽວໄປເອີ້ນລາວມາເດີ. ດຽວໄປເບິ່ງນຳກັນເນາະ. ເອົາ ພີ່ນ້ອງເນາະ ກະເປີດພາບມາ ພີ່ນ້ອງເອີຍເນາະ ມາຕໍ່ຈາກໃນຊ່ອງອັນນ່າ ພໍ່ນ້ອງເປວເນາະ ພີ່ນ້ອງເນາະ. ເພາະວ່າທາງແມ່ນຸ່ງເອິງວ່າ ມີເຈົ້າຂອງໜຶ່ງເພິ່ນຈະຂາຍທີ່ດິນໃຫ້ເນາະ ຢູ່ຂ້າງໆຕິດກັບເຮືອນຂອງທາງອັນນ່າ ນ້ອງໂຈມນີ້ລະພີ່ນ້ອງເນາະ. ກະເບິ່ງນຳກັນເນາະ ໃນລາຄາ 5 ລ້ານກີບພີ່ນ້ອງ ວ່າຊິກວ້າງ ຫຼືວ່າຊິງາມ ຫຼືວ່າຈັ່ງໃດ ກະດຽວໄປເບິ່ງຕົວຈິງນຳກັນເນາະພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມ ຟ້າຝົນຕົກລິນ ອາກາດໜາວແທ້ໜາວວ່າເນາະພີ່ນ້ອງເນາະ. ແຕ່ວ່າເຮົາກະນີ້ແຫຼະພີ່ນ້ອງເນາະ ຖ້າບໍ່ເຮັດວຽກຍາມເວລາຝົນນີ້ກະ ດຽວມັນກະຄ່ຳຊື່ໆເນາະພີ່ນ້ອງເນາະ. ເພາະສະນັ້ນກະເຮັດວຽກຍາມຟ້າຍາມຝົນແດ່ຊ່ວງນີ້ກະພີ່ນ້ອງເນາະ. ເອົາ ຫັ້ນແຫຼະພີ່ນ້ອງເອີຍ ດຽວໄປລຸ້ນໄປຊົມເບິ່ງນຳກັນເນາະ ທີ່ດິນ 5 ລ້ານກີບ ວ່າຊິກວ້າງ ແລ້ວກະຊິຍາວ ຫຼືວ່າຊ່ຳໃດເນາະພີ່ນ້ອງເນາະ. ເບິ່ງນຳກັນເນາະ ໄປເນາະ. ໂອ້ ເນາະ ຄັນວ່າມີເກີຍອອກມາຂ້າງໜ້ານີ້ກະຊິໄຄຢູ່ດອກພີ່ນ້ອງ. ອັນນີ້ບໍ່ມີເກີຍມີຫຍັງເລີຍ ຄອນແບບສັ້ນໆເນາະ ມັນສາດຕີເຂົ້າໄປໂລດ ໂຢ ປຽກແລ້ວພີ່ນ້ອງເນາະ. ໝູນມາຄັ້ງນີ້ກໍຈະເປັນອັນນ່າໂຮງຮຽນເນາະພີ່ນ້ອງ ໂຮງຮຽນ ແຕ່ວ່າກໍປິດໄລຍະປະມານ 3 ເດືອນ ແລ້ວກໍຈັ່ງຮຽນຕໍ່ເນາະ. ອັນນີ້ກົກຕ້ອງ ອັນນີ້ ຫຼືວ່າໝາກຕ້ອງເນາະ ເປັນປ່ຽງຢູ່. ທາງແມ່ນ້ອງເອິງກຳລັງໄປນຳເຈົ້າຂອງທີ່ວ່າຈະຂາຍທີ່ດິນໃນລາຄາ 5 ລ້ານກີບເນາະ. ດຽວເຮົາຍ່າງລັດມາພີ້ກ່ອນພີ່ນ້ອງເອີຍ. ເບິ່ງພູດຄຸຍນຳກັນເນາະພີ່ນ້ອງເນາະ. ພີ່ນ້ອງເຫັນດີນຳບໍ່ ຫຼືວ່າຈັ່ງໃດ ແລ້ວກະເບິ່ງຕົວຈິງນຳກ່ອນ ນຳກັນ. ນຳສະເໜີເບິ່ງນຳກັນ ເບິ່ງແຍງນຳກັນຫັ້ນແຫຼະພີ່ນ້ອງເນາະ. ພີ່ນ້ອງເຫັນດີນຳ ຫຼືວ່າບໍ່ເຫັນດີນຳ ກະຂຶ້ນຢູ່ນຳພີ່ນຳນ້ອງເນາະ ພີ່ນ້ອງ FC ປ້າລຸງເຮົາ. ວ່າຈັ່ງໃດກະເບິ່ງນຳກັນ. ມຸມນີ້ນີ້ບໍ່ໄດ້ມາແຕ່ເຫິງແລ້ວໃດ໋ພີ່ນ້ອງເອີຍ. ອັນນີ້ກະກົກຂາມເນາະ ອັນຂ້າງເຮືອນຫຼັງ ອັນນີ້ກະແມ່ນທາງນ້ອງໂຈມ ຈົນໃຫຍ່ເປັນສາວແລ້ວ ທາງນ້ອງເພິ່ນກະນັ້ນນະພີ່ນ້ອງເອີຍ. ເຮີ້ຍ ລັດໄປທາງໃດ ຄືຍ່າງນຳໄປທາງນັ້ນກິນ ໂຄ້ງໄປພຸ້ນບໍ່? ບໍ່ແມ່ນທີ່ດິນອັນນີ້ບໍ່ຈັກດອກ ອັນນີ້ພີ່ນ້ອງເອີຍ. ທີ່ດິນອັນທີ່ວ່າເຮົາມາເບິ່ງກ່ອນໜ້າ ທີ່ວ່າຈະຊື້ໃຫ້ທາງອາເຈືອງນະ ແຕ່ວ່າຫາກບໍ່ແມ່ນອັນນີ້ເນາະ. ທີ່ດິນຜືນນີ້ນີ້ ອັນນ່າ ທາງພຸ້ນພີ່ນ້ອງ ທາງພໍ່ຂອງທາງບ່າວນ້ອຍພຸ້ນ. ອັນນີ້ໜ້າຈະອີກມຸມໃດມຸມໜຶ່ງເນາະ ດຽວເບິ່ງນຳກັນ. ໂທ້ເນາະ ໂພດອີ່ຫຼໍ ອັນນີ້ກະລະວັງເດີ ອັນນີ້ມັນເຕີຍເບິດເລີຍ ຊິຫັກເບິດເລີຍເຮືອນລາວກະ. ອັນນີ້ເຮືອນນ້ອງໂຈມ ອັນນີ້ເນາະ ຝາເຮືອນຝາຊານຫຼຸດເບິດເລີຍ. ມາ ດຽວຢືນຖ້າຢູ່ນີ້ກ່ອນເນາະ. ດຽວມາ ໂອເຄ ເອົາ ຢູ່ພຸ້ນ ເພິ່ນນອນອັດຕະນາພຸ້ນ. ໂອ້ ຮະ ອີຫຍັງເກາະ? ເອົາ ສະບາຍດີອີກຮອບໜຶ່ງເນາະ. ສະບາຍດີ. ໂດຍ ໂດຍ. ເອົາ ດຽວຄ່ອຍເວົ້າກ່ອນ ຈັກໜ້ອຍກ່ອນຈັ່ງເວົ້າ ມັນຄືອີຫຍັງເກາະ? ແປັບໜຶ່ງ. ລາວເວົ້າ ໃຈເຢັນໆ. ໂດຍ ລາວເວົ້າ 50 ເຮົາບໍ່ຮູ້ເງິນ. ຮະ? ລາວເວົ້າ 50 ລ້ານ ໂດຍ ເຮົາເວົ້າ 5 ລ້ານ. 50 ລ້ານ? ໂດຍ ລາວເວົ້າ ຊິໄປເອົາເງິນມາແຕ່ໃສຊື້ຕັ້ງ 50 ລ້ານ? ເຈົ້າຖາມລອງ. ເອົາ ບໍ່ເປັນຫຍັງນະ ແລະມາແລ້ວກໍໄປ ໄປເບິ່ງນຳກັນ. ເຮົາບໍ່ຮູ້ເງິນ. ໂອ້ຍເນາະ ພີ່ນ້ອງເອີຍ. ເອົາ ບໍ່ເປັນຫຍັງ. ອັນເຮືອນຫຼັງນີ້ ອັນນະ ທາງເອື້ອຍນ້ອງແຊນະ ໂດຍ ມານອນຢູ່ນີ້ແລ້ວເນາະ. ໂດຍ. ໃສນີ້ບໍ່? ເອົາ ສະບາຍດີອ້າຍເດີ. ສະບາຍດີ. ອ້າວ ຢ່າກົບ ອັນທີ່ດິນເຈົ້ານີ້ບໍ່? ແມ່ນແຫຼະ. ໂອ້ ໃສມັນຮອດໃສນະ? ຄາກົກກ້ວຍຕົວນີ້ເຫັນບໍ່? ຄາກົກກ້ວຍຕົວນີ້ແຫຼະ ກັບກົກມະຂາມນີ້ ກົກມະຂາມ ກວມໄປເລີຍເນາະ. ແມ່ນແຫຼະ ກົກມະໄຄນະ. ມາພີ້ເລີຍລະ. ມັນຍາວປະມານເທົ່າໃດອ້າຍ? ກໍບໍ່ຮູ້ຄືກັນແລ້ວບ່າວ. ມັນຍາວປະມານນີ້ແຫຼະ. ເບິ່ງໄດ້ຍ່າງຫຼາຍໄດ້ ມີລະເບີດບໍ່ນີ້? ບໍ່ມີ. ຮະ? ບໍ່ມີ. ເຮົາຕັ້ງເຮືອນເກົ່າພໍແລ້ວ. ບໍ່ແມ່ນເວົ້າລະເບີດຄົນຫັ້ນໃດ. ໃນແກະກ້ວຍມາຕົວອື່ນ. ເມື່ອຫັ້ນ ເອົາ ຢືນຢູ່ນີ້ກໍໄດ້ນະ ສາບໍ່ຍ່າງກໍຢ່າ ມາຢືນ ມາເວົ້າຢູ່ນີ້ກ່ອນ. ເມື່ອສະດອຍຫັ້ນເຕີແຫຼະ ມັນແບບ ຮອດທ່າພຸ້ນເລີຍລະວະ. ເຫັນບໍ່? ມັນຄືອັນຕີນໄປເບິ່ງຫັ້ນນະ ກໍມັນນີ້ ເຮົາໃສ່ເກີບບຸດຢູ່ ແຕ່ວ່າຫາກຍັງອັນນີ້. ອັນທີ່ດິນນີ້ ຫຍັບລົງນີ້ຂຶ້ນໄປພຸ້ນກໍແມ່ນຂອງເຈົ້າເບິດເລີຍເນາະ. ແມ່ນແຫຼະ. ແລ້ວກໍເປັນໂຊກເປັນເຫວເນາະ. ຫົວບົມເຫັນບໍ່? ທາງຫົວບົມໄປພຸ້ນເລີຍແຫຼະ. ກົກໄມ້ໃຫຍ່ອັນນັ້ນແຫຼະ. ກົກໄມ້ໃຫຍ່ນະ ກົກອັນນ່າ ອັນນັ້ນເນາະ. ຄວາມຍາວໄປເລີຍນະ ເຫັນບໍ່? ຄວາມຍາວຮອດທາງພຸ້ນແຫຼະ. ໂດຍ ໂດຍ. ເນາະ ເປັນແມ່ເນາະເຕົ້າ ເອົາ ປາຍເນາະ ເປັນເນາະເຕົ້າເນາະ ຄັນນະ ອີຫຼາຍເຕົ້າຈະອອນກິດເນາະ ກິດໄປ. ແລ້ວແຕ່ບ່າວຊິຈອງປອງດອງກັນນະນະ ຕັດກໍຕັດໄປເລີຍເນາະນະ. ເລືອກໄຂ່ແລ້ວແຕ່ບ່າວແລ້ວ. ແຕ່ວ່າອັນດິນນີ້ກວ້າງຍາວນີ້ບໍ່ຮູ້ເນາະ. ເຈົ້າ ບໍ່ຮູ້ວ່າຈັກເຮັກຕາເນາະ. ແມ່ນແຫຼະ. ແຕ່ວ່າເຈົ້າຢາກຂາຍໃນລາຄາເທົ່າໃດກໍ? ນ້ອງກໍເອົາລາຄາແພງໆແລ້ວ ລາວກໍບໍ່ຕ້ອງເກງໃຈໂຕເດີ ເພາະວ່າກໍແພງ. ກໍເວົ້າໂລດແຫຼະ ຊິເປັນຫຍັງເນາະ ເຮົາຊື້ໄດ້ເຮົາກໍຊື້ ເຮົາບໍ່ຊື້ກໍບໍ່ເປັນຫຍັງເນາະ. ກໍ 50 ລ້ານນັ້ນແຫຼະ. ອໍ 50 ລ້ານຊັ້ນບໍ່? ເຮົາຮູ້ເງິນເຈົ້າທາງ ອັນນ່າ ທາງແມ່ໜຶ່ງເວົ້ານຳເຮົາວ່າ 5 ລ້ານກີບລາວວ່າ. ເຮົາບໍ່ຮູ້ ບໍ່ເຂົ້າໃຈບໍ່? ໂດຍ. ວ່າຢູ່ເນາະ ກະເງິນ 5 ລ້ານກີບນີ້ກໍບໍ່ແມ່ນເວົ້າດອກເນາະ ມັນກໍຖືວ່າໜ້ອຍຢູ່ ກໍບໍ່ນ້ອຍ ແຕ່ວ່າເວົ້າເຖິງເງິນທີ່ດິນມັນຈົນຊິບໍ່ມີຫັ້ນນະ. ເວົ້າຊື່ໆ ຈັກບໍ່ຮູ້ກໍ 50 60. ຊື່ງົວແຫຼະເນາະ ອັນນີ້ແຫຼະ. ແຕ່ວ່າທີ່ດິນນີ້ມັນຢາກເປັນຫຼຸມເນາະ ເປັນຫຼຸມ ເປັນແບບຫ້ວຍລົງໄປທາງພຸ້ນ ເປັນຫ້ວຍເປັນຮ່ອງ ພີ່ນ້ອງ ຫຍັບລົງໄປພຸ້ນ. ເຮົາກໍໃຫ້ລາວຖາມໃຫ້ເບິ່ງຊື່ໆ ແຕ່ວ່າຍັງບໍ່ໄດ້ມີເງິນດອກຫັ້ນນະ. ຄັນວ່າແບບ ຄືວ່າແນວ ຄັນແບ່ງຂາຍນີ້ກໍຊິແບ່ງຢູ່ບໍ່ອ້າຍ? ໂອ້ ບໍ່ໄດ້ແບ່ງ ຂາຍໄປເບິດໄປເລີຍນະ. ຂາຍເບິດ ເບິດຊຸດເລີຍເນາະ ເບິດເຮັກຕາເລີຍ. ໃຫ້ລູກນ້ອງນີ້ເຮັດຫຍັງກໍແລ້ວແຕ່ເພິ່ນນະນະ. ເອົາມໍລະດົກຂອງປູ່ຂອງຍ່າເດ້ ປູກແຕ່ເກົ່າໃຊ່ບໍ່? ໂຄມະຂາມເນາະ. ແມ່ນແຫຼະ ແຕ່ເຮົານ້ອງກໍຍັງເພິ່ນຢູ່ດອກ ພໍ່ກັບປູ່ຍ່າແລ້ວ ຕັ້ງເຮືອນໝ່ອງນີ້ຫາ. ໂດຍ. ຕັ້ງເຮືອນໝ່ອງນອນກໍພໍແລ້ວ ຕັ້ງອອກກ່ອນນະ. ໂດຍ ໂດຍ. ແຕ່ເກົ່າເຮົາຢູ່ບ້ານແລ້ວເກົ່າເປັນຄົນເນາະ. ແຕ່ພວກທາງເມືອງເຂົາຍ້າຍໃຫ້ອອກເສັ້ນທາງແມ່ນບໍ່? ວ່າເຂົາເຮັດວຽກນະ. ອັນວ່າຫຍັບໄປທາງໃດຊິ ອັນປ່າຊ້ານະອ້າຍ? ປ່າຊ້ານະ ບໍ່ມີປ່າຊ້າເດ້. ບ່ອນທາງເສັ້ນນີ້ບໍ່? ທາງປ່າຊ້ານະ. ທາງປ່າຊ້າກໍໄປພຸ້ນເລີຍ ຂຶ້ນໄປໂຮງຮຽນນີ້ບໍ່? ແມ່ນແຫຼະ. ມັນຫຍັບຂຶ້ນໄປເທິງພຸ້ນເນາະ. ແມ່ນແຫຼະ. ອໍ ປະມານ 4, 5, 6 ຫຼັກພຸ້ນແຫຼະ. ໂອ້ ໄກຢູ່ເນາະ. ເອົາ ກະນັ້ນແຫຼະພີ່ນ້ອງເອີຍ ຄັນຊິເວົ້າກະເວົ້າເລື່ອງລາຄາ ແລ້ວກະເວົ້າເລື່ອງເງິນເນາະ ມັນ ໂອ້ 50 ລ້ານກະແພງພີ່ນ້ອງເອີຍ. ແລະມີແຕ່ວ່າ ໃຜ ຖາມໄວ້ເບິ່ງ ເພື່ອລາຄາ ພໍລາຄາຕ່ຳໆຫັ້ນນະ ພໍດີ ພໍໄດ້ປຸກເຮືອນປຸກຊານ ພໍໄດ້ຢູ່ປະມານ 10 ຄູນ 10 ຈັ່ງຊີ້ກໍໄດ້ຫັ້ນນະ. ບໍ່ໄດ້ວ່າຊິເອົາກວ້າງໃຫຍ່ອັນນີ້ຫັ້ນນະ. ເອົາໝົດເລີຍ ສະບາຍ. ພວກນ້ອງນີ້ເຮັດຮົ້ວເຮັດຫຍັງກໍແລ້ວແຕ່ເພິ່ນນະ. ຄັນວ່າມັນມີເງິນກໍເວົ້າບໍ່ຊ່າງເນາະ ກໍຈະໄດ້ຢູ່ ແຕ່ວ່າ ລະວ່າຊິໃຫ້ເທົ່າໃດກໍແທ້ ເຮົາຍັງເວົ້າບໍ່ໄດ້ແບບຊີ້ນະອ້າຍເອີຍ. ມັນເພາະວ່າເຮົາໃຫ້ຖາມເບິ່ງຊື່ໆນະ. ຄັນວ່າເຮົາຊິເວົ້າຕ່ຳ ເຈົ້າກໍບໍ່ໄດ້ອີກບາດນີ້ ເບິ່ງລາຄາເຈົ້າກໍ ໂອ້ ເນາະ ດິນກັນກວ້າງແດ່ຫັ້ນນະ. ເຮົາບໍ່ຂໍເວົ້າດີກວ່າເນາະ ເພາະວ່າຢ້ານວ່າເວົ້າຕ່ຳກໍຢ້ານວ່າເຈົ້າກໍຊິຄຽດໃຫ້ເຮົາອີກ. ມັນແລ້ວເນາະ ຕາມອັນນີ້ແຫຼະ ບໍ່ເວົ້າດີກວ່າພີ່ນ້ອງ ເພາະວ່າເວົ້າກໍເຮົາບໍ່ໄດ້ມີງົບແດ່ ກໍເລີຍ ຖ້າວ່າງົບພໍດີພໍພັງນີ້ກໍຊິອັນນີ້ເນາະ. ໂດຍ ແຕ່ວ່າທາງອ້າຍເພິ່ນວ່າ 50 ລ້ານຈັ່ງຊີ້ ເຮົາກໍບໍ່ກ້າເວົ້າແລ້ວພີ່ນ້ອງ ຄັນວ່າຕໍ່ລົງມາຕ່ຳແລ້ວບັດ ໂອ້ຍ ເວົ້າຄັກແທ້ຊິວ່າອີກແລ້ວເນາະ ເຮົາ ຄັນເນາະ ນະລິມະລະຍາເບິ່ງ. ເທົ່ານັ້ນເລີຍ. 30 ແບບນີ້ ກຽບໃຫ້ໂລດ. ເພາະມັນດິນມັນໂກນແຫຼະ ຄັນວ່າເຮົາຊື້ໄປ ເຮົາກໍຕ້ອງຖົມ ມັນຫຼາຍຢ່າງແນວນະ. ປະມານວ່າ ຍາຕາດອກ ສະບາຍ ຍາຕາ ຍາເຈົ້າ ຍານະ ຍາຕາໂຣຕາຕົກ ແລ້ວຕາຍາເກຫາຫຼາຍ ແບບ ຍາກັນມູນຄ່າແມ່ນບໍ່? ໂດຍ ແບບ ແບບອ້າຍເຮັດຫົວຜັກ ອ້າຍເຄີຍເວົ້າແບບເຮັດສວນແດ່ ເຮັດຫຍັງແດ່ ແບບນີ້ນະ ໃຫ້ເຮົາເຮັດເດ້. ອ່ະ ກໍແລ້ວຈັ່ງວ່າກັນເນາະອ້າຍເນາະ. ເຈົ້າ ເຈົ້າ ເຈົ້າ. ມີຫຍັງເພີ່ມເຕີມຈັ່ງໃດກໍອາດຈະໄດ້ພົວພັນທາງແມ່ນົກເອີງ ແລະ ຖາມເຈົ້າອີກເທື່ອໜຶ່ງເນາະ ວ່າຈັ່ງໃດກໍເຮົາມາເບິ່ງນຳກັນ. ຄິດວ່າຊິຍ່າງເລາະເບິ່ງເລີຍ ໂອ້ຍ ຢ້ານພີ່ນ້ອງເອີຍ. ຢ້ານຫຍັງ? ລະເບີດຄົນນີ້ແຫຼະ. ບໍ່ ໄປທາງ ໄປ ເຮົາອອກທາງພຸ້ນ ໜ້າໂຄ້ງໄປພຸ້ນບໍ່? ແມ່ນແຫຼະ. ໄປຊະເນາະ. ອອກໄປພຸ້ນ. ໄປ ຫຍັບອອກລະເດີ ລູກ ຫຍັບອອກ ມັນຕົກເຍືອ ລູກແມ່ ລູກ. ສົ່ງເສື້ອບໍ່ໃສ່ຊ້ຳເນາະ ເມື່ອຍເດ້ຂ້ອຍ. ອ່ະ ພີ່ນ້ອງເອີຍ ບໍ່ເປັນຫຍັງເນາະ ຍ່າງເລາະເບິ່ງ. ໂດຍ ບໍ່ເປັນຫຍັງ ຖາມຊື່ໆກໍໄດ້ນະ. ຊົມວິວ ປ່ຽນບັນຍາກາດນຳກັນເນາະ. ປາດໂທ້ ສະເພາະເສັ້ນກໍພໍແຮງເນາະ. ທັນມາພີ້ເນາະ. ລົງໄປຫ້ວຍຫັ້ນບໍ່ອ້າຍ? ບໍ່ ເບື້ອງນີ້ນະ. ອໍ ເບື້ອງ ຄືຄ້າຍໆວ່າຂວາມືເນາະ. ແມ່ນແຫຼະ. ເລັກມາຂວາມື ແລ້ວກໍແມ່ນອັນນ່າ ສຸດຫ້ວຍຫັ້ນເລີຍເນາະ. ສຸດໝ່ອງກົກອັນນັ້ນບໍ່? ແມ່ນແຫຼະ ກົກຕົວໃຫຍ່ຫັ້ນແຫຼະ. ຕົວນັ້ນ ແລ້ວກໍດຶງຂຶ້ນມາພີ້ເນາະ. ດິນເປັນດິນເນີນຊັນ ຄັນຊິເວົ້າກໍເນາະ. ດິນແບບຊີ້ນີ້ເໝາະສຳລັບປູກກົກກ້ວຍ ຫຼືວ່າກ່ຽວກັບກະເສດອີ່ຫຍັງຕ່າງໆຫັ້ນແຫຼະ ໄດ້ຢູ່. ແຕ່ວ່າມັນກະຄືວ່າແລ້ວມັນ ດິນມັນຢາກອັນນີ້ແດ່ຈັກໜ້ອຍເນາະ ດິນມັນຢາກເປັນບູມ ບູມຫຼາຍ. ໃນທີ່ກະເນາະ ເປັນເຮືອນຊານຢູ່ແຖວນີ້ເດ້ ສາດິນໃຜນີ້ ແຖວນີ້ ໃກ້ໆແຖວນີ້ເນາະ ແມ່ນ້ອງເອີງ. ດິນເຂົາເດ້ນີ້. ແຖວນີ້ນີ້ ໝ່ອງຮົ້ວທາງໃຫຍ່ນີ້ໄດ໋. ໂດຍ ແຖວນີ້ຍັງວ່າຄືຢູ່ເດ້ນີ້ກະ ລາວບໍ່ແບ່ງຂາຍບໍ່ ຈັກສິບ ຈັກອັນນີ້. ເຮົາກໍບໍ່ຮູ້ຄືກັນ ເນາະ. ໄດ້ຖາມເຂົາ. ແຖວນີ້ຊິງາມຢູ່ ເໝາະຢູ່ແຖວນີ້ນະ. ເນາະ ເອົາ ກະໃຫ້ແລ້ວອ້າຍເດີ ຂອບໃຈຫຼາຍໆອ້າຍ. ເພາະວ່າມັນກະເນາະ ເຮົາບໍ່ຂໍເວົ້າດີກວ່າ ລາຄົງລາຄາ. ດຽວເວົ້າລາຄາສູງຊີ້ ເຮົາກໍບໍ່ກ້າເວົ້າເດ້ ຄັນເວົ້າຕ່ຳບັດຊິຄຽດໃຫ້ເຮົາ. ໂດຍ ຖ້າມີຫຍັງກໍເຮົາຊິຕິດຕໍ່ຫາທາງອັນແມ່ນ້ອງເອີງບອກເຈົ້າດອກ. ໂດຍ. ໂດຍ. ໂດຍໆ ເອົາ ຂອບໃຈຫຼາຍໆອ້າຍ. ໂດຍໆ ຝົນກໍຕົກລິນເນາະ ອາກາດກໍໜາວ. ໂດຍໆ. ຣາແອນນະ. ເປັນທີ່ດິນຜືນນີ້ເນາະ. ໂດຍ. ກະມັນກະຄືວ່ານັ້ນລາຄາເນາະ. ໂດຍ. ລາຄາກະແພງ ແລ້ວເຮົາກະບໍ່ກ້າຕໍ່ລາວແດ່ນະ ພີ່ນ້ອງ. ລາວເວົ້າແພງ ຊິເຮົາມີແຕ່ຢາກຖອຍເລີຍໂລດເດ້. ໂດຍ. ກັບທີ່ດິນກະມັນເປັນບູມ ບູມຫຼາຍ. ຖ້າວ່າເຮົາຊິມາຢູ່ແທ້ໆນີ້ກະມັນຕ້ອງໄຖ ຕ້ອງປັບນີ້ ເບິດເງິນເປັນມະຫາສານເລີຍເດ້. ໂດຍ. ເພາະສະນັ້ນນີ້ມັນບໍ່ປານໃດດອກເນາະ ຄັນຊິເວົ້າກັນ. ແຕ່ວ່າຈຸດນີ້ນີ້ ຄັນເຈົ້າຊິເລືອກນີ້ ເລືອກແຖວນີ້ ເຂົາບໍ່ໄດ້ຂາຍນະ. ສົມມຸດຫັ້ນນະນີ້ ແຖວນີ້ເຮົາຢືນຢູ່ນີ້ ມັນດິນງາມແຖວນີ້ນະ. ບັກດືນ ບັກຟືນບັກໄຟມານີ້ມັນກໍບໍ່ໄກ. ໂດຍ. ປະມານ 10 ຄູນ 10 ນີ້ ຖ້າວ່າເຂົາເຈົ້າແບ່ງໃຫ້ນີ້ກໍປະມານຈັກ 10 ລ້ານບໍ່ ຫຼືວ່າຈັ່ງຊີ້ກໍ ໂດຍ ຄືເອົາ ພໍໄດ້ມາປຸກເຮືອນຊານຢູ່ກັບລູກກັບເຕົ້າຢູ່ນີ້ເນາະ. ໂດຍ. ມັນກໍ ໜຶ່ງມາກໍງົບມັນກໍລົງບໍ່ຫຼາຍຫັ້ນນະ. ໂອ້ຍ ເຈົ້າກໍໄດ້ເນາະ ຟັງກ່ອນ ນຶກວ່າອັນນີ້ ຄົນລະຕົກໃຈ ນຶກວ່າ 5 ລ້ານກີບປະ. ໂດຍ ເຮົາບໍ່ຮູ້ເງິນ. ໂອ້ 5 ລ້ານກີບນີ້ ຫ້ວຍ ຄັກຢູ່ເດ້. ຢ້ານເຂົາແບ່ງໜ້ອຍເດ້ ເຮົາເວົ້າແບບນີ້. ເຮົາບໍ່ຮູ້ກໍຂາຍລະກວ້າງແບບນີ້ເນາະ. ເອີຍ ເອົາໄປມາ 5 ລ້ານ ວ່າ 5 ລ້ານແທ້ໆ 50 ລ້ານຕິ. 50 ລ້ານ ເຂົາບໍ່ຮູ້ 50 ລ້ານ ເຄີຍເຫັນຊ້ຳ. 50 ລ້ານປະຫານໃຈ. ໂອ້ຍເນາະ. ເອົາ ແລ້ວໂອກາດໜ້າກໍເນາະ ກໍຈັ່ງວ່າກັນ ກໍລອງເບິ່ງ ລອງເບິ່ງເນາະ. ໂດຍ. ກໍຄືບໍ່ໄດ້ມີຫຍັງນຳ ບໍ່ຊຽງ ບໍ່ໄດ້ມີງົບມີຫຍັງເດີ. ກໍບ່ອນນີ້ ຮະ? ບ່ອນເຂົາຢາກຊື້ທ່າເຈືອງເດ້. ໝ່ອງກໍໄຜ່ນີ້ບໍ່? ໂດຍ. ໝ່ອງກໍໄຜ່ນີ້ລາວກໍຍັງຢາກຂາຍຄືເກົ່າຢູ່ມັ້ງ ອັນນີ້ກະ. ເອີ ເພາະວ່າແຕ່ກີ້ວ່າຊິໃຫ້ຊື້ໃຫ້ເຈືອງນ້ອງຮັງມາຢູ່ນີ້ ແຕ່ວ່າ ໂດຍ ນາຍຄູຫຼາຍຄົນກໍວ່າມັນໝ່ອງທີ່ແບບ ໝ່ອງບໍ່ດີບໍ່ງາມແດ່ວ່າຊັ້ນ ຢ້ານເປັນຮ້ອນເປັນຟືນເປັນໄຟ. ໂດຍ. ໝ່ອງເວລາຄົນເສຍລະ ຄົນອັນນີ້ລະມາປົງສົບລະມານັ່ງຢູ່ນີ້ຫັ້ນນະ. ໂດຍ. ມັນເປັນ ຄັນຊິເວົ້າກໍມັນເປັນທາງຜ່ານຫັ້ນແຫຼະ ເພາະວ່າປ່າຊ້າເນາະ ມັນທາງເສັ້ນນີ້ເນຍ ຈະປຸກເຮືອນກໍຄົນຫາມກໍຕິດເຮືອນເຈົ້າໂລດແຫຼະ ຄັນສົມມຸດວ່າຢູ່ຫັ້ນຫັ້ນນະ. ໂດຍ. ກໍເລີຍບໍ່ຄັກປານໃດ. ໄປ ຫັ້ນແຫຼະເນາະ ໄປເມືອກະຕູບບາດນີ້. ໂອ້ຍ ເອົາດີແລ້ວເນາະ ເຮົາກໍຊິໄດ້ຮັບຮູ້ນຳກັນ ບໍ່ເປັນຫຍັງດອກ. ໂດຍ. ເຮົາບໍ່ຮູ້ເນາະ ເຮົາເວົ້າແຕ່ຢ້ານເຂົາຂາຍໜ້ອຍເດ້ ແບບນີ້. ເຮົາບໍ່ ນີ້ດິນນີ້ກໍດິນຢູ່ເຮືອນນີ້. ອໍ ແນວນີ້ວ່າລາວບໍ່ແບ່ງບໍ່? ເຮົາບໍ່ຮູ້ກັນ ບໍ່ໄດ້ຖາມເດ້. ແບ່ງຈັກ 10 ຄູນ 10 ຈັກ 10 ລ້ານນີ້ຊິບໍ່ຂາຍບໍ່? ບໍ່ໄດ້ເຈົ້າມາຢູ່ ຄັນຢູ່ພີ້ນີ້ນີ້ບໍ່ປານໃດດອກແຖວນີ້ນະ. ຄັນຢູ່ຄືເອົາເຈືອງມາຢູ່ແຕ່ກ່ອນໜ້າແລ້ວ. ໂດຍ. ອັນນີ້ເຮືອນນ້ອງໂຈມເນາະ. ໄປທາງໃດລະນ້ອງໂຈມ? ໄປເຮັດວຽກລະ? ເອີ ໄປຈ້າງເຂົາຢູ່ແດນຫັ້ນ. ອໍ ເຮັດວຽກຢູ່ອັນ ຢູ່ຊາຍແດນເນາະ. ອໍ ອັນນີ້ລະເຮືອນລາວນີ້. ອໍ ເປັນເດັກເສີບຊັ້ນບໍ່? ເອີ ອໍ ໂດຍໆ ເອີ ນີ້ເດ້ ນີ້ແຫຼະ ດິນຕົວນີ້ແຫຼະ ອັນເຈົ້າເວົ້າ. ໂດຍ. ມັນກະດຶງໄປນີ້ ແຕ່ວ່າມັນ ໂອ້ ພີ່ນ້ອງ ບໍ່ປານໃດດອກ ເຮົາຮູ້ແຕ່ຫຼາຍມາຢູ່ແລ້ວຕົວນີ້ນີ້. ໂອ້ ຟ້າຝົນນີ້ກໍໄດ້ເນາະ. ອຶບ ນີ້ແຫຼະ ອັນວ່າ ຄັນວ່າ ອັນນີ້ເນາະ ຄັນວ່າລາວປຸກຢູ່ນີ້ ຄັນຢູ່ເດີແບ່ງນີ້ກໍຊິໄຄຢູ່ ແຕ່ວ່າມັນ ອັນນີ້ບໍ່ໄດ້ພີ່ນ້ອງເອີຍ. ອັນວ່າທາງພີ່ນ້ອງຖາມຫາວ່າດິນຜືນນີ້ນັ້ນ ບໍ່ແມ່ນດິນທີ່ວ່າທາງອັນນ້ອງໄລຂາຍຕະກີ້ແຫຼະພີ່ນ້ອງ ຜູ້ຫຍັບໄປພຸ້ນ ໂຕເທິງຫົວເຮືອນ ອັນວ່າທາງນ້ອງແຊຜູ້ໂຕນັ້ນພຸ້ນ ດິນທີ່ວ່າອັນເຂົາເຈົ້າໂຕນັ້ນນະ ຕິດກັບໂຕນັ້ນພຸ້ນ ທີ່ວ່າມີເຈາະນ້ຳເຈາະໃນໃຫ້ນະ. ອ່ະ ຫັ້ນແຫຼະເນາະ ບໍ່ເປັນຫຍັງເນາະ. ໂດຍ. ຢ່າງໜ້ອຍເຮົາກໍໄດ້ເບິ່ງໄດ້ຮັບຮູ້ນຳກັນເນາະ. ໂດຍ. ມັນເວົ້າເລື່ອງທີ່ດິນນີ້ມັນຍາກຊຸມື້ນີ້ເນາະ ແລ້ວກໍຕ້ອງເງິນ ມັນແພງຢູ່ແລ້ວເນາະ. ຢູ່ທີ່ວ່າຄົນເຂົາຊິແບ່ງໃຫ້ເທົ່າໃດເນາະ. ກັບມັນບໍ່ເວົ້າກັນຊອກກະດິນຢູ່ຫັ້ນກະ ເຮົາມັນເບິ່ງຫຼາຍສາເຫດປັດໄຈໂພດເນາະ. ເປັນຫຍັງຈັ່ງວ່າຊັ້ນ ຖ້າເຮົາຊື້ໄປປັບນີ້ກໍຕ້ອງປັບດິນກໍບໍ່ແມ່ນງ່າຍ. ມັນເປືອງຫຼາຍນະ. ໂດຍ. ຕ້ອງຫາຢູ່ໝ່ອງທີ່ແບບບໍ່ຕ້ອງປັບດິນຫຼາຍ. ໂດຍ. ເກດລ້າມເລັກລ້າມນ້ອຍນີ້ກໍແມ່ນຢູ່ປຸເຮືອນໄດ້ເລີຍນະ ເຮົາຈັ່ງບໍ່ເປືອງຫຼາຍນະ. ໂດຍ. ນັ້ນແຫຼະ ກະວ່າກັນພີ່ນ້ອງເອີຍ ນຶກວ່າ 5 ລ້ານກີບຊິດອກ ໂອ້ຍເນາະ. ແລ້ວອັນນີ້ເນາະ ວ່າຢູ່ ເອົາ ໂອ້ໂຫ 50 ເລີຍ ຢ້ານເຂົາຫາຍ ຂາຍແຕ່ນ້ອຍແບບນີ້ແຫຼະ ເຮົາຄິດໃຈເຮົາເດ້ ເຮົາບໍ່ ຢ້ານຄິດວ່າເຂົາເຈົ້າຂາຍບໍ່ຫຼາຍ. ໂດຍ. ກໍເລີຍຄິດປະມານ 5 ລ້ານນີ້ກໍຊິບໍ່ດົງບໍ່ຫຼາຍ ພໍໄດ້ຢູ່. ໂດຍ. ປະມານນັ້ນເນາະ. ໂດຍ. ແຕ່ວ່າຊຽງກໍຄິດປະມານນັ້ນແຫຼະ. ໂດຍ. ເພາະວ່າທີ່ດິນຊຸມມື້ນີ້ນີ້ຄິດວ່າ ລາວຢາກຂາຍໝົດເລີຍ ເຮົາບໍ່ຮູ້. ກັບເຈົ້າເວົ້າວ່າລາວຢາກຂາຍຊື້ເຂົ້າກິນເນາະ ລາວວ່ານະ ກໍຢາກເບິ່ງ ກໍເລີຍຢາກເບິ່ງ. ອັນຢູ່ນີ້ນະ ເຈົ້າຖາມລາວຄັກແລ້ວ ລາວບໍ່ຂາຍອັນນີ້ເນາະ ແບ່ງກໍບໍ່ໄດ້ບໍ່? ຄັນລາວແບ່ງໃຫ້ນີ້ປະມານຈັກ 10 ຄູນ 10 ນີ້ສະບາຍເດ້ ເຈົ້າກໍປຸກຢູ່ນີ້ເລີຍບາດນີ້. ໂດຍ. ຢູ່ຕິດນີ້ໃນເຮືອນໄວ້ຊີ້ນີ້ ພໍດີ ຢູ່ກັບນ້ອງເຈົ້າກໍຢູ່ນີ້ເນາະ. ໂດຍ. ມັນກໍສະດວກສະບາຍແດ່. ໂດຍ. ໂອເຄ ໂອເຄ ຊະພີ່ນ້ອງເອີຍ ຮູ້ເລື່ອງຊະເນາະ. ຖືວ່າຜ່ານໄປອີກເລື່ອງໜຶ່ງມື້ນີ້ກະ ເອົາລະ ຕາມນັ້ນແຫຼະຊະເດີ. ຈັ່ງວ່າກັນ ຖ້າມີຫຍັງເພີ່ມເຕີມກໍຈັ່ງແຈ້ງບອກບ່າວຊຽງເນາະ ແລ້ວກໍຈັ່ງມາພູດມາຄຸຍ ແຈ້ງພີ່ແຈ້ງນ້ອງນຳກັນຢູ່ນີ້ເນາະ ໃນຄລິບນີ້ແຫຼະ. ໂດຍ. ກັບໜຶ່ງມານີ້ ກໍຄືໃນການທີ່ໃຊ້ຊີວິດນີ້ ຖາມຕົງໆເດ້ນີ້. ໂດຍ. ຖ້າວ່າເປັນໄປໄດ້ ເຈົ້າຍັງຢາກໄດ້ຜົວຢູ່ບໍ່? ບໍ່. ຮະ? ບໍ່. ບໍ່ໄດ້ຢາກໄດ້ບໍ່? ໂດຍ. ເປັນຫຍັງຄືບໍ່ຢາກໄດ້ຜົວ? ເອົາ ສາເຫດແບບໃດ? ຢ້ານເຂົາບໍ່ຮັກລູກເຮົາແຫຼະ. ຢ້ານເຂົາບໍ່ຢາກແບບເຮົາລູກຫຼາຍຄົນເດ້ ໃຜຢາກມັກ ໃຜຢາກລ້ຽງໄດ້ ແບບນີ້ແຫຼະ. ເບິ່ງນາງແຊກະລູກຜູ້ໜຶ່ງກໍຍັງບໍ່ມີໃຜເອົາ ແຮ່ງກະແຕັກກະເຮົາກໍລູກຫຼາຍ ຄິດແບບນີ້ແຫຼະໃຈເຮົາ. ມີເຮືອນມີຊານກໍຢາກຢູ່ກັບລູກນີ້ແຫຼະ. ບໍ່ແມ່ນດອກ ກັບໜຶ່ງນີ້ຄືຄິດເຫັນຄຳໜຶ່ງກໍຄືວ່າ ຄືຖ້າເຮົາມີຄອບຄົວໂຕນີ້ ເຈົ້າຍັງຊິລຳບາກ. ໂດຍ. ບໍ່ເຊີງຊິເວົ້າ ເຈົ້າຍັງຊິລຳບາກ. ໂດຍ. ເປັນຫຍັງຈັ່ງວ່າຊັ້ນ? ໂດຍ. ຖ້າໄດ້ຜົວຄົນໃໝ່ນີ້ ໂດຍ. ຈັ່ງໃດລະ ລູກເຈົ້າຜູ້ທີ່ຢູ່ ໂດຍ ນ້ອຍໆໂຕນີ້ ເຂົາກໍບໍ່ເຕັມທີ່ກັບ ໂດຍ ເຈົ້າຫຼອກ. ໂດຍ. ໜຶ່ງມານັ້ນ ເປັນຮ້າງໂສດແບບຊີ້ນັ້ນສະບາຍໃຈກວ່າ. ໂດຍ. ເຈົ້າມີກໍກິນ ເຈົ້າບໍ່ມີກໍນີ້ແຫຼະ ຢູ່ກັບລູກກັບເຕົ້າ ມີຄວາມສຸກ ໂດຍ ຫຼາຍກວ່າເດ້. ແບບເຮົາໄປແລ້ວເດ້ ເຮົາໄປຢູ່ອາຈານ ອາຈານເວົ້າກໍແບບເຮົາເວົ້ານີ້ແຫຼະ. ເຈົ້າເອົາຜົວໃໝ່ກໍຄືເຮົາເວົ້າບໍ່ ຄັນຜູ້ດຽວເຈົ້າກໍມີຄົນຮັກຄົນແພງແບບນີ້ແຫຼະ. ນີ້ລູກເຈົ້າຫຼາຍ ຮັກແຕ່ນ້ອຍ ແລ້ວລາວເວົ້າແບບນີ້ແຫຼະ. ເຮົາບໍ່ກ້າເອົາຜົວ. ແມ່ນ. ເຮົາຢ້ານທຸກລູກ. ຢູ່ແບບຊີ້ນີ້ ຫາກິນແບບໂສດນີ້ສະບາຍ. ໂດຍ. ແລ້ວກະໜຶ່ງມາລູກເຈົ້າກະຊິໃຫຍ່ແລ້ວ ໝໍນັ້ນກະ ໂດຍ ລາວກະຊິຫາຊ່ອຍຫາຢູ່ຫາກິນ ໂດຍ ນະ. ແຕ່ວ່າມັນ ຖ້າວ່າເຈົ້າໄດ້ຜົວມາປັບແລ້ວນີ້ ບໍ່ໄດ້ສະບາຍຂຶ້ນເດ້ ໂດຍ ຍັງໜັກກວ່າເກົ່າ. ໂດຍ. ແມ່ນເດ້ ຄັນວ່າໄດ້ຜູ້ເພິ່ນທີ່ເພິ່ນເວົ້າວ່າເພິ່ນຊິຊ່ອຍ ຜູ້ທີ່ສົມມຸດວ່າອຸປະຖຳຄ້ຳຊູ ມີເຮືອນ ໂດຍ ມີຊານ ມີລົດມີລາງພ້ອມດູແລເດ້ນັ້ນ ໂດຍ ກະດີໄປເນາະ. ໂດຍ. ແຕ່ວ່າອັນນີ້ເຮົານຶກເຖິງຄຳນຶງກ່ຽວກັບແບບວ່າຖ້າມີ ຖ້າຊິເອົາຜົວຕອນນີ້ຫັ້ນນະ ກະຊົງຊິບໍ່ໂອເຄປານໃດເນາະ. ໂດຍ. ເຮົາກໍໃຈເຮົາກໍຄິດແບບນີ້ລະ. ຕັ້ງໃຈຢາກຢູ່ກັບລູກນີ້ລະ. ຫັ້ນລະ ລູກໃຫຍ່ ໂດຍ. ຢູ່ກັບລູກກັບເຕົ້າແບບຊີ້ລະດີທີ່ສຸດແລ້ວເດີ. ໂດຍ. ບໍ່ຕ້ອງຄິດຫຍັງຫຼາຍ ເຈົ້າເຮັດໄຮ່ເຮັດສວນແບບຊີ້ກະສູ້ໄປເນາະ. ໂດຍ. ບໍ່ຕ້ອງຟ້າວມີກໍໄດ້ເນາະ. ໂດຍ. ນີ້ແຫຼະພີ່ນ້ອງເອີຍ ຖ້າວ່າຄົນຊິຊ່ອຍກະຊ່ອຍເປັນອາຫານການກິນ ຫຼືວ່າຊ່ອຍເປັນວັດຖຸ ປຸກສ້າງບ້ານເຮືອນຊານເນາະ. ໂດຍ. ແຕ່ວ່າເປັນຊິເອົາໄປຄອບຄົວນີ້ ບໍ່ພາບກະຢ່າເນາະ ມັນ ໂດຍ ເບິ່ງແລ້ວບໍ່ໂອເຄຫຼອກເນາະ. ໂດຍ. ເຮົາໄປຫຼາຍອາຈານ ເຮົາໄປກໍອາຈານເວົ້າແບບນີ້ໝົດ. ອາຈານເຮົາ ແມ່ນ ເຮົາ ແຕ່ກີ້ນະ ບ່າວຊຽງກໍແນະນຳຢູ່ທາງພໍ່ລຸງທີ່ວ່າບ່າວຊຽງແຈ້ງກ່ອນໜ້າ ກໍແມ່ນ ຢ້ານວ່າ ຄິດວ່າພໍ່ລຸງເພິ່ນກໍຊິຊ່ອຍຫັ້ນນະ. ໂດຍ ນຶກວ່າເພິ່ນ ຄິດວ່າເພິ່ນຊິຮັກແພງແທ້ໆ ກໍລອງຕິດຕໍ່ລອງຖາມໃຫ້ເບິ່ງ. ໂດຍ ເຮົາກໍຮູ້ແລ້ວ ແຕ່ໃຈເຮົາຮູ້ແບບນີ້ແລ້ວ ເຮົາຍິ້ມຕະຫຼອດ ແມ່ນໄປຍິ້ມຢ້ານເຂົາມັກເດ້ ບໍ່ແມ່ນ. ນີ້ກໍຍິ້ມແບບມີຄົນຊ່ອຍເດ້ ມີຄົນຮັກຄົນແພງແບບນີ້ແຫຼະ. ໂດຍ ຄິດໄປຢາກໄດ້ກໍ ເຮົາເຂົ້າບໍ່ໄດ້ດອກ ເຮົາລູກຫຼາຍແບບນີ້ແຫຼະ. ໂດຍ ຫັ້ນແຫຼະ ກະຢ່າ ມັນຜ່ານມາແລ້ວເນາະ. ໂດຍ ແຕ່ວ່າໃນວິນາທີຕອນນີ້ກໍຄືສຳລັບບ່າວຊຽງນີ້ ເລື່ອງທາງຜົວ ຫຼືວ່າຫຍັງຊີ້ ຕັດອອກໄປຊະເນາະ. ໂດຍ ຢູ່ກັບລູກກັບເຕົ້າແບບຊີ້ດີກວ່າເດີ. ໂດຍ ສູ້ໆເນາະ. ໂດຍ ບໍ່ຕ້ອງຄິດຫຍັງຫຼາຍ ມີຫຍັງເຈົ້າກໍຫາກິນຕາມແບບຊີ້ແຫຼະເນາະ. ໂດຍ ເອົາເນາະ ຢ່າງໜ້ອຍກໍແຕ່ງໜ້າແຕ່ງຕາ ພໍມີສີສັນແດ່ເນາະ. ໂດຍ ໂອເຄເດີ ຫັ້ນແຫຼະ ດຽວບ່າວຊຽງຊິໄປວຽກຕໍ່ອີກກ່ອນ ວັນນີ້ເດີ. ໂດຍ ດຽວມາຢ້ຽມຢາມໃໝ່ເນາະ. ໂດຍ ໂດຍ ເອົາ ເອົາ ເປັນຫຍັງດອກເນາະ ຍ້ອນວ່າຕ່າງຄົນກໍຕ່າງຄິດບໍ່ຄືກັນຫັ້ນແຫຼະພີ່ນ້ອງ. ໄປ ບາດນີ້ເນາະ ທ້າຍຄລິບຄືເກົ່າຄືເດີມພີ່ນ້ອງເອີຍ. ກັບພາບບັນຍາກາດກະຕູບ ນີ້ແຫຼະພີ່ນ້ອງເນາະ ຟ້າຝົນກໍຍັງດິນລົງອີກຄືເກົ່າຄືເດີມເນາະ. ເອົາ ມື້ນີ້ເຮົາກໍຖືວ່າໄດ້ເຫັນເລື່ອງທີ່ດິນທີ່ທາງນຳກັນເນາະ ເພິ່ນກໍ ໂອ້ ພີ່ນ້ອງ ຢາກໄດ້ 50 ລ້ານເນາະ ກໍເຮົາເຫັນຄຳນຶງເລື່ອງທີ່ດິນທີ່ທາງນີ້ກໍ ເຮົາກໍບໍ່ເວົ້າແລ້ວພີ່ນ້ອງເອີຍ ເພາະວ່າມັນຈັ່ງໃດເນາະ. ມີແຕ່ວ່າເປັນກຳລັງໃຈທາງແມ່ນ້ອງເອິງນຳກັນອີກຕໍ່ໄປພີ່ນ້ອງເນາະ ຕິດຕາມຮັບຊົມເບິ່ງນຳກັນຍາວໆເນາະ. ແລ້ວກະທາງພີ່ນ້ອງ FC ເນາະ ທີ່ອາດຈະຍັງບໍ່ເຂົ້າໃຈພີ່ນ້ອງເນາະ ກໍຄືເລື່ອງບ້ານນ້ອງຄຳດີກັບບ້ານແມ່ນ້ອງເອິງນີ້ຄົນລະບ້ານເດ້ພີ່ນ້ອງເອີຍ ຫ່າງກັນນີ້ເກືອບ 5 ກິໂລເນາະ ຄັນຊິເວົ້າກໍບໍ່ແມ່ນບ້ານດຽວກັນ. ຫັ້ນແຫຼະພີ່ນ້ອງເອີຍ ກະບາງ FC ເພິ່ນວ່າຖ້ານ້ອງຄຳດີໄດ້ທີ່ດິນແລ້ວກະແບ່ງໃຫ້ທາງແມ່ນ້ອງເອິງຢູ່ນຳວ່າຊັ້ນ ກະບໍ່ແມ່ນພີ່ນ້ອງ ມັນເປັນຄົນລະບ້ານເນາະ ຄົນລະບ້ານ ແລ້ວກະມັນເປັນຄົນລະເຂດແດ່ກະແມ່ນເນາະພີ່ນ້ອງເນາະ. ເພາະສະນັ້ນກະເຮົາເລີຍຢາກມາແຈ້ງໃຫ້ FC ເນາະ ທີ່ເພິ່ນຍັງບໍ່ເຂົ້າໃຈນະພີ່ນ້ອງເນາະ. ໂດຍ ເອົາແຫຼະເນາະ ກະຂອບໃຈນຳພີ່ນຳນ້ອງ FC ເຮົານຳກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ລ່ຳລາອີກຄືເກົ່າຄືເດີມ ບາດນີ້ເນາະ ຫາກິນນ້ຳກິນໃນກ່ອນ ບາດນີ້ພີ່ນ້ອງເອີຍ ຍ່າງຜູ້ພໍເກີບ ຈັກແມ່ນຫຍັງແມ່ນຢາແລ້ວພີ່ນ້ອງເອີຍເນາະ. ບາຍບາຍພີ່ນ້ອງເອີຍ ພົບເຈີກັນໃນຄລິບໜ້າ ສະບາຍດີເດີພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ.